ອັນນີ້ກໍຜັດຜົງກະຫຼີ່ບໍ່ນີ້? ຜົງກະຫຼີ່ ຜັດຜົງກະຫຼີ່ອີກ ເພາະວ່າມັນຕ້ອງຜັດ ສີ່ເມນູ ຕ້ອງຜັດທີລະຈານເນາະ ແມ່ນ ສູດເພິ່ນອັນນີ້ເນາະ ຕ້ອງຜັດທີລະຈານ ນີ້ເນາະ ພໍ່ແມ່ພີ່ນ້ອງ ສູດຜັດຜົງກະຫຼີ່ເນາະ ຈະເປັນແບບນີ້ເລີຍ. ອັນນີ້ເຊຟໃຫຍ່ເພິ່ນໄດ້ນີ້ຫາຢູ່ໃນຮ້ານແບບນີ້ເລີຍ ເປັນເຊຟຫຼັກ ຈະແມ່ນທີ່ນີ້ທີ່ດຽວເລີຍ ໃຜຢາກມາເດີ ຢູ່ບ້ານສີບຸນເຮືອງ. ຄັນໄປບໍ່ຖືກກໍທັກມາຖາມທາງສາວສີກໍໄດ້ເນາະ ດຽວຈະບອກພິກັດຮ້ານໃຫ້ເນາະ. ຜັດຜົງກະຫຼີ່ ປ້າ ເປີດຮ້ານໃໝ່ນີ້ ຮັບຄົນງານຢູ່ບໍ່ນີ້? ຮັບຄົນງານຢູ່. ອຸ້ຍ ເຂົ້າທາງ ເຂົ້າທາງ ຈະໄດ້ມາສະໝັກເປັນເດັກເສີບເນາະ. ເພາະວ່າຢູ່ບ້ານກໍວ່າງຢູ່ເດ້ ບາງເທື່ອກໍ ໂອ້ ນີ້ແລ້ວເລີຍ ຜັດຜົງກະຫຼີ່ ສູດມາຈາກຝັ່ງໄທເລີຍນະ. ມາເບິ່ງເພິ່ນທອດກ່ອນ. ປ້າ ນ້ຳມັນໃໝ່ໆເລີຍເນາະ ເຫຼືອງໆເລີຍ ໜ້າກິນເລີຍນີ້. ໂອ້ ໜ້າກິນ ໂອ້ໂຫ ດູ ສະບາຍດີເນາະທຸກຄົນ. ມື້ນີ້ສາວສີຈະໄປງານເປີດຮ້ານໃໝ່ເນາະ ຂອງໝູ່ເນາະ ທີ່ເຮັດງານຢູ່ນຳກັນໃນຮ້ານອາຫານ ແຕ່ຕອນນີ້ເຂົາເຈົ້າເກັບກ່ຽວປະສົບການແລ້ວກະມາເປີດຮ້ານຢູ່ທີ່ລາວເນາະ ວ່າຈະເປັນຈັ່ງໃດ ຂາຍດີບໍ່ ກະຍັງບໍ່ຮູ້ ແຕ່ວ່າເປັນແບບວ່າເພິ່ນເຮັດຮ້ານອີ່ຫຍັງແລ້ວຮຽບຮ້ອຍ ແຕ່ວ່າເພິ່ນຂຶ້ນຮ້ານໃໝ່ເນາະ ກໍຄືຜູກຂໍ້ຕໍ່ແຂນອີ່ຫຍັງແບບທີ່ເປັນພິທີຫຍັງຂອງເພິ່ນແດ່ເນາະ ເພື່ອແບບຄວາມເປັນສິລິມົງຄົນ ຫຼືວ່າໃຫ້ຄ້າຂາຍລ່ຳລວຍເນາະ ແບບໃຫ້ລູກຄ້າຫຼາຍໆ ອີ່ຫຍັງຈັ່ງຊີ້ແຫຼະເນາະ. ເພິ່ນກໍເລີຍບອກສາວສີໄປເນາະ ເພາະວ່າໃນເລື່ອງທີ່ແບບເຄີຍເຮັດງານນຳກັນເນາະ ສະໜິດກັນຫັ້ນນະ ໝູ່ບ້ານກໍຢູ່ອອກໄປກໍບໍ່ຄ່ອຍໄກປານໃດເນາະ ຢູ່ໃກ້ທາງເຊໂນອີ່ຫຍັງນີ້ແຫຼະ ພໍ່ແມ່ພີ່ນ້ອງເຂົາເຈົ້າອັນນັ້ນເນາະ ວ່າກະຖອດແບບເປະໆມາທາງແບບວ່າເຄີຍແບບໄປເຮັດຢູ່ໃນຮ້ານອາຫານແຫ່ງໜຶ່ງເນາະ ເພິ່ນກະເກັບກ່ຽວປະສົບການອີ່ຫຍັງມາ ມາເປີດຮ້ານເນາະ ພໍ່ແມ່ພີ່ນ້ອງ ດຽວຈະລອງໄປເບິ່ງເນາະວ່າຮ້ານເພິ່ນນະເປັນຈັ່ງໃດເນາະ ພໍ່ແມ່ພີ່ນ້ອງ ແລ້ວກະອາຫານເພິ່ນນະໃນແນວແບບໃດເນາະ ຫຼືວ່າກັບເຂົ້າແບບອາຫານນີ້ຈະເປັນແບບທີ່ແບບເພິ່ນເຄີຍເຮັດມາບໍ່ເນາະ ທີ່ໃນຮ້ານອາຫານເພິ່ນຂາຍໄປແລ້ວ. ມື້ນີ້ກະຈະໄປເບິ່ງເນາະ ປະ ອັນນີ້ກະເຮົາກະຈະຕຽມຕົວເດີນທາງເລີຍເນາະ ເພາະວ່າມັນສາຍແລ້ວເນາະ ພໍ່ແມ່ພີ່ນ້ອງ ປະ ໄປແລ້ວ. ອັນນີ້ເຮົາກະມາຮອດຮ້ານຂອງໝູ່ເລີຍເນາະ ເພິ່ນເປີດໃໝ່ນີ້ ມາຂຶ້ນຮ້ານໃໝ່. ຮ້ານເພິ່ນກະຕັ້ງຢູ່ຕົງກັນຂ້າມກັບໂຮງງານເນາະ ໂຮງງານນ້ຳດື່ມດອກແກ້ວຄຳເນາະ ຖ່າຍໄປຢູ່. ອັນນີ້ກະຢູ່ບ້ານສີບຸນເຮືອງ ຢູ່ບ້ານສີບຸນເຮືອງ ເລີຍເຊໂນລົງມາເນາະ ຈະໄປປາກເຊເນາະ. ນີ້ຢູ່ຕິດທາງໃຫຍ່ເລີຍ ໃຜຜ່ານມາກະນັ້ນເນາະ. ນີ້ຮ້ານເພິ່ນ ເພິ່ນເປີດໃໝ່. ເຂົ້າມາເບິ່ງ ເຂົ້າມາເບິ່ງ. ນີ້ເດ້ ປ້າ ເຊຟເພິ່ນນີ້ເດ້ ເດ້ເຊຟ ເຊຟເດີນີ້ ເຈົ້າຂອງຮ້ານ ທີ່ເຄີຍແບບວ່າເຮັດງານນຳກັນເນາະ ເພິ່ນກໍເລີຍແບບເກັບກ່ຽວປະສົບການ ແລ້ວກໍມາເປີດຢູ່ຝັ່ງລາວເນາະ ແລ້ວກໍມາເປີດຢູ່ບ້ານຫັ້ນນະ. ໂອ້ ມາເບິ່ງກ່ອນເນາະ ມາເບິ່ງກ່ອນ ເຊຟ ຈັກເຊຟເພິ່ນເຮັດຫຍັງສູ່ກິນມື້ນີ້ເນາະ. ໂອ້ຍ ອັນນີ້ບ່ອນຄົວເພິ່ນເນາະ. ເຊຟເຮັດຫຍັງໃຫ້ກິນມື້ນີ້? ຜັດຜົງກະຫຼີ່. ໂອ້ ຜັດຜົງກະຫຼີ່ ບໍ່ໄດ້ກິນແຕ່ດົນເດ້ນີ້. ຜັດຜົງກະຫຼີ່ເນາະ ນີ້ສູດ ເຊຟມາ ເຊຟໃໝ່ ຜັດຜົງກະຫຼີ່ເດີມື້ນີ້ເດີ. ນີ້ ຊູມມາຢູ່ ຜັດຜົງກະຫຼີ່ນະ ຜັດຜົງກະຫຼີ່. ປ້າ ບໍ່ໄດ້ກິນແຕ່ດົນເລີຍເນາະ ຕັ້ງແຕ່ກັບມາບ້ານ ບໍ່ໄດ້ກິນແລ້ວ. ມື້ນີ້ມາກິນເນາະ ເພາະວ່າຄິດຮອດອາຫານທີ່ຢູ່ຝັ່ງນັ້ນນະ ກໍເລີຍແບບວ່າ ມາຈັດເລີຍມື້ນີ້ຄ່ະ ຜັດຜົງກະຫຼີ່. ໃຜຜ່ານໄປຜ່ານມາກະມາເນາະ. ນີ້ ອັນນີ້ເຈົ້າຂອງຮ້ານ. ອັນນີ້ເປີດຈັກໂມງຫາຈັກໂມງນີ້ຫະ? ເປີດ 9 ໂມງ. ເປີດ 9 ໂມງ ຫາ 8 ໂມງຕອນແລງ. ເປີດ 9 ໂມງຫາ 2 ທຸ່ມເນາະ ຫຼືວ່າ 8 ໂມງກາງຄືນ. ໄປຕັ້ງໂຕະແລ້ວກັນເລີຍ. ໄປຕັກເຂົ້າຊະນີ້ ຜັດຜົງກະຫຼີ່. ໂອ້ໂຫ ບໍ່ໄດ້ກິນແຕ່ດົນແລ້ວ. ໜ້າຕາກະ ໜ້າຕາ ຜ່ານເນາະ ແບບນີ້ແຫຼະ ເພາະວ່າເຊຟໃຫຍ່ເພິ່ນເລີຍນີ້ຫະ ເພິ່ນເປັນເຊຟໃຫຍ່ເລີຍ. ເອົາງ່າຍໆ ຄືເຂົາຮ້ອງຫຍັງກໍ ກຸບບໍ່? ບໍ່ແມ່ນກຸບໃສ່ໄດ້ ແບບກຸບແບບເປັນເຊຟອະ ຜັດອາຫານນະເນາະ. ເປັນຕາກິນດີ ຜັດຜົງກະຫຼີ່. ເອົ້າ ໃຜຢາກກິນເມນູນີ້ ຄົນທີ່ຢູ່ເຊໂນ ຫຼືວ່າຢູ່ຫຍັງກະ ຜ່ານມາກະ ເຂົ້າຈານໄດ້ແນວກວບ ມາແວະໄດ້ເນາະ. ຮ້ານເພິ່ນຕັ້ງຢູ່ ເປັນແນວກວບເຂົ້າ ຢູ່ບ້ານສີບຸນເຮືອງເນາະ ຕົງກັນຂ້າມກັບອັນໂຮງງານນ້ຳດື່ມດອກແກ້ວຄຳເນາະ. ນີ້ ປາ ອັນນີ້ເຮົາກໍໄປວາງໃສ່ໂຕະເລີຍນີ້ກະ. ຢາກໄດ້ຫຍັງກໍຢາກເອົາເອງ ແຕ່ລາວຢາກໄດ້ຄືກັນ ໃຫ້ເຮົາໄດ້ໄປໃຫ້ ໄປເສີບໄງ ເພາະວ່າເຮົາເປັນເດັກເສີບ ເດັກເສີບເກົ່າເລີຍ ຕ້ອງມາເສີບຢູ່ພີ້ເນາະ. ເສີບເລີຍແຫຼະນີ້ ແປວ່າເຄີຍເປັນເດັກເສີບຢູ່ຮ້ານອາຫານ ຫຼືວ່າມາສະໝັກຢູ່ນີ້ບໍ່ນີ້ເນາະ? ສະໝັກເປັນເດັກເສີບຢູ່ນີ້ບໍ່ເນາະ? ໃຜໄປຊື້? ຮະ? ເອົ້າ ມາຮອດແລ້ວຮ້ານ ໄປຢູ່ຮ້ານ ໂອ້ຍ ນີ້ຮ້ານເພິ່ນເນາະ ຮ້ານ ອັນນີ້ກໍຜັດຜົງກະຫຼີ່ບໍ່ນີ້? ຜົງກະຫຼີ່ ຜັດຜົງກະຫຼີ່ອີກ ເພາະວ່າມັນຕ້ອງຜັດ ມີເມນູ ຕ້ອງຜັດທີລະຈານເນາະ ເນາະ. ແມ່ນ ສູດເພິ່ນອັນນີ້ເນາະ ຕ້ອງຜັດທີລະຈານ. ໂອ້ ຊູມມາຢູ່ຕາກ້ອງນີ້ ນີ້ເນາະ ພໍ່ແມ່ພີ່ນ້ອງ ສູດຜັດຜົງກະຫຼີ່ເນາະ ຈະເປັນແບບນີ້ເລີຍ. ອັນນີ້ເຊຟໃຫຍ່ເພິ່ນໄດ້ນີ້ຫາ ຢູ່ໃນຮ້ານແບບນີ້ເລີຍ ເປັນເຊຟຫຼັກຢູ່. ມີຜັດຜົງກະຫຼີ່ເນາະ ເພາະວ່າຢູ່ໃນເຊໂນນີ້ກໍຄືວ່າຜ່ານໄປຜ່ານມາກໍເນາະ ໄປທຸກຮ້ານກໍຄືບໍ່ຄ່ອຍເຫັນຜັດຜົງກະຫຼີ່ ໜ້າຈະແມ່ນທີ່ນີ້ທີ່ດຽວເລີຍ ໃຜຢາກມາເດີ ຢູ່ບ້ານສີບຸນເຮືອງ. ຄັນໄປບໍ່ຖືກກໍທັກມາຖາມທາງສາວສີກໍໄດ້ເນາະ ດຽວຈະບອກພິກັດຮ້ານໃຫ້ເນາະ. ຜັດຜົງກະຫຼີ່ ປ້າ ເປີດຮ້ານໃໝ່ນີ້ ຮັບຄົນງານຢູ່ບໍ່ນີ້? ຮັບຄົນງານຢູ່. ອຸ້ຍ ເຂົ້າທາງ ເຂົ້າທາງ ຈະໄດ້ມາສະໝັກເປັນເດັກເສີບເນາະ. ເພາະວ່າຢູ່ບ້ານກະວ່າງຢູ່ເດ້ ບາງເທື່ອກະ ໂອ້ ນີ້ແລ້ວເດ້ ຜັດຜົງກະຫຼີ່ ສູດມາຈາກຝັ່ງໄທເລີຍນະ. ປ້າ ອັນນີ້ບ່ອນຄົວເພິ່ນກະຢູ່ທາງໜ້າແບບນີ້ເລີຍເນາະ ເນີ້ຍ. ເສີບເລີຍ ເດັກເສີບ. ໂອ້ ອັນນີ້ເຮົາເປັນເດັກເສີບເກົ່າເນາະ ເຮົາຕ້ອງໄປເສີບກ່ອນ ເດັກເສີບເກົ່າ. ຜ່ານບໍ່ນີ້ເນາະ? ເອົາເສີບພີ້ກ່ອນ ເມນູຜັດຜົງກະຫຼີ່ເນາະ. ໂອ້ ມີຜັດຜົງກະຫຼີ່ ແລ້ວກໍມີເຂົ້າຜັດອີກ ຜັດກະເພົາ ກະເພົາ ຜັດກະເພົາທະເລເນາະ ເຮົາຊິສັ່ງຜັດກະເພົາທະເລ. ອັນ ມີບໍ່ຜັດກະເພົາທະເລກະ? ມີ. ໂອ້ ມີ. ດຽວເຮົາຈຶ່ງຄ່ອຍຖາມເພິ່ນເນາະ ໃຫ້ເຊຟເພິ່ນເຮັດກ່ອນ. ຕອນນີ້ດຽວເຮົາຈະຄ່ອຍຖາມເພິ່ນວ່າ ມີເມນູຫຍັງແດ່ໃນຮ້ານເພິ່ນນະ ເພາະວ່າຕອນນີ້ກໍເຫັນເຂົ້າຜັດ ແລ້ວກໍຜັດຜົງກະຫຼີ່ເນາະ ແລ້ວກໍເຮົາສັ່ງຜັດກະເພົາທະເລຫັ້ນນະ ເພາະວ່າເຮົາມາກໍບໍ່ໄດ້ກິນດົນແລ້ວ ແບບຄິດຮອດອາຫານນະນະ. ອາຫານກະບ່ອນທີ່ສາວສີເຮັດງານເນາະ ເຮັດງານຢູ່ຝັ່ງໄທນະ ຮ້ານອາຫານນະ. ອັນນີ້ບໍ່ຕ້ອງຫ່ວງເນາະວ່າສູດ ຫຼືວ່າອີ່ຫຍັງ ມັນຈະສູດແລ້ວກໍໜ້າຕາມັນນະ ບໍ່ຕ້ອງຫ່ວງວ່າມັນຊິປ່ຽນເນາະ ເພາະວ່າເຊຟໃຫຍ່ ເຊຟໃຫຍ່. ເອົາເລີຍ ເອົານະ. ເພິ່ນເປີດຮ້ານມື້ນີ້ເນາະ ປ້າ ຕິດຖະໜົນໃຫຍ່ເລີຍພໍ່ແມ່ພີ່ນ້ອງນີ້. ປ້າ ເພິ່ນເປີດຮ້ານ ງານເປີດຮ້ານເນາະ ໂອ້ ລູກຄ້າເຕັມຮ້ານເລີຍເດ້ ເປີດຮ້ານຄັ້ງແລກ ມື້ແລກເນາະ ລູກຄ້າເຕັມຮ້ານເລີຍວານນີ້. ດຽວມື້ນີ້ເຮົາກໍຈະເປັນເດັກເສີບກ່ອນເນາະ ມື້ນີ້ເນາະ. ມານັ່ງກິນເຂົ້າກັນນະ ເຂົ້າໝົດແລ້ວ ເບິ່ງ ອັນນີ້ກໍເມນູຜັດພິກເຜົາເນາະ ຜັດພິກເຜົາກໍມີ ອັນນີ້ໜ້າຈະເປັນມ້ຽງປາກະພົງເນາະ ແມ່ນບໍ່? ມ້ຽງ ປານິນ ມ້ຽງປານິນເນາະ ຢູ່ນີ້ເນາະ ປາ ຜັດພິກເຜົາ ມີຫຼາຍເມນູອີ່ຫຼີເນາະນີ້ ມ້ຽງປານິນ ອັນນີ້ເຊຟເພິ່ນກໍກຳລັງເຮັດຢູ່. ເຮົາຖ້າກິນມ້ຽງນີ້ນະເນາະ ເຮົາມັກມ້ຽງ ມ້ຽງ ຢູ່ນີ້ມ້ຽງປານິນເນາະ ຜັດພິກເຜົາ ໂອ້ ໜ້າກິນແຮງ. ຍັງບໍ່ລົງໂຕເດີ ຍັງບໍ່ລົງໂຕ. ອັນນີ້ສູດມ້ຽງປາ ເບິ່ງ ມາເບິ່ງເພິ່ນທອດກ່ອນ ປາ ນ້ຳມັນໃໝ່ໆເລີຍເນາະ ເຫຼືອງໆເລີຍ ໜ້າກິນເລີຍນີ້ ອັນນີ້ເຮັດມ້ຽງເນາະ ມ້ຽງປາ ໂອ້ ຄິດຮອດມ້ຽງເລີຍເນາະ ບໍ່ໄດ້ກິນແຕ່ດົນແລ້ວ ຕັ້ງແຕ່ມາແຫຼະເນາະ. ອັນນີ້ເພິ່ນກໍກຳລັງຕຽມເນາະ ແຕ່ວ່າທີ່ເຮັດອອກໄປນະກໍຫຼາຍເມນູແລ້ວເນາະ ດຽວຈະພາຍ່າງໄປເບິ່ງເນາະ ນີ້ຮ້ານເພິ່ນ ຮ້ານເພິ່ນມີຫຍັງເນາະ ນີ້ເມນູນີ້ເນາະ ຫຼາຍເມນູຢູ່ໃນປະເທດ ຜັດພິກເຜົາ ແລະກໍຜັດຜົງກະຫຼີ່ ແຊບບໍ່ ແຊບບໍ່? ປາ ຈົນກ້ຽງເນາະ ປາ ຈົນກ້ຽງ ອະລ່ອຍ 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 ເພິ່ນວ່າເນາະ ສຸດຍອດ ໂອ້ ທາງນີ້ເບິດກ້ຽງເລີຍເນາະ ທາງນີ້ເນາະ ອັນນີ້ກໍກຳລັງກິນເນາະ ດຽວເຮົາລໍກິນມ້ຽງນີ້ກໍ ໂອ້ ມ້ຽງອອກມາແລ້ວ ນີ້ ໂອ້ ດຽວເຮົາຖ້າລໍເບິ່ງນ້ຳຍຳເນາະ ນ້ຳຍຳນີ້ທີເດັດເລີຍເນາະ ອັນນີ້ເພິ່ນກໍທອດປາແລ້ວ ອັນນີ້ກໍໃບຊະພູເນາະ ຫຼືວ່າຜັກອີເລີດບ້ານເຮົາ ທາງນີ້ກໍກຳລັງຢູ່ເນາະ ອັນນີ້ກໍຍັງບໍ່ໄດ້ສົມບູນຄັກເນາະ ເພາະວ່າເພິ່ນຫາກໍເປີດໃໝ່ມື້ນີ້ເນາະ ອັນນີ້ກໍຄົວເພິ່ນ ຕິດຖະໜົນໃຫຍ່ເລີຍ. ນ້ຳມ້ຽງ ນ້ຳຍຳເນາະ ອັນນີ້ກຳລັງເຮັດ ໂອ້ ອັນນີ້ທີເດັດຢູ່ໃນນີ້ນີ້ເນາະ ນີ້ເພິ່ນກຳລັງຕຽມຈັດຈານ. ເຊຟເຮັດອອກຈັກເມນູເດ້ເຊຟ? ຫ້າຫົກເມນູລະ ຫ້າຫົກເມນູເດ້ ປ້າ ຫ້າຫົກເມນູເລີຍ ແຕ່ວ່າເຊຟເພິ່ນກໍເຮັດ ເຊຟເພິ່ນເຮັດນຳບໍ່ທັນເນາະ ເຮັດອອກໄປກ້ຽງນະ ນີ້ ເພາະວ່າເຊຟກໍເຊຟມີຄົນດຽວເນາະ ເຊຟເຮັດນຳບໍ່ທັນຊ້ຳ ມື້ນີ້ລູກຄ້າເຕັມຮ້ານເນາະ ເປີດມື້ແລກພຸ້ນ. ປ້າ ຈານເປັນຊັ້ນ ເປັນຊັ້ນ ກ້ຽງເລີຍເນາະ. ດຽວຖ່າຍໃຫ້ເບິ່ງບໍລິເວນຮ້ານເພິ່ນເນາະນີ້ ຄືສະສີເວົ້າໄປກ່ອນໜ້ານີ້ເດ້ເນາະ ຕົງຂ້າມກັບໂຮງງານນ້ຳດື່ມດອກແກ້ວຄຳເນາະ ຕັ້ງຢູ່ບ້ານສີບຸນເຮືອງ ທາງນັ້ນກະເຊໂນເນາະ ທາງໄປອັນປາກເຊເນາະ ພໍ່ແມ່ພີ່ນ້ອງ ທາງລົງປາກເຊເນາະ ນີ້ ຢູ່ນີ້ກະຮ້ານອາຫານ ແລ້ວກະໄປຫັ້ນກະຮ້ານຕັດຜົມເນາະ ພໍ່ແມ່ພີ່ນ້ອງເນາະ ຄັນແບບວ່າໃຜມາກິນກັບເຂົ້າອີ່ຫຍັງກະໄປໄດ້ເນາະ ຮ້ານເພິ່ນເນາະ ນີ້ ອັນນີ້ຮ້ານຕັດຜົມ ຍືດຜົມເນາະ ພໍ່ແມ່ພີ່ນ້ອງ ມີທັງຍິງທັງຊາຍເນາະ ຢູ່ນີ້ຕິດກັນເລີຍ ໂຮງງານນ້ຳດື່ມ ອັນນີ້ກະຮ້ານ ຈະຖ່າຍໃຫ້ເບິ່ງເນາະ. ແຖວນີ້ກະໂລ່ງໆເນາະ ຕິດກັບຖະໜົນເລີຍນີ້ ບ້ານສີບຸນເຮືອງ ອັນນີ້ຮ້ານເພິ່ນກະຕັ້ງຢູ່ໃນນີ້ ປ້າ ຢາກຈະບອກວ່າຢາກໃຫ້ມາລອງເບິ່ງອີ່ຫຼີເນາະ ອາຫານທີ່ຮ້ານທີ່ສາວສີຢູ່ແຫຼະເນາະ ໂອ້ຍ ຫຼາກຫຼາຍເມນູເນາະນີ້ເນາະ ສຸດທ້າຍແລ້ວກະ ປ້າ ໄດ້ມາຢູ່ທີ່ຝັ່ງລາວເນາະ ພໍ່ແມ່ພີ່ນ້ອງ ອາຫານແບບ ອາຫານດີໆອະ ແບບຢາກໃຫ້ມາລອງເບິ່ງເນາະ ຄັນໃຜຜ່ານໄປຜ່ານມາເນາະ ໝູ່ຄູ່ທີ່ຢູ່ເຊໂນເນາະ ຢູ່ສະຫວັນນະເຂດ ຢູ່ບໍລິເວນຢູ່ທາງນີ້ຫັ້ນນະ ພໍ່ແມ່ພີ່ນ້ອງເນາະ ບໍລິເວນໃກ້ຄຽງວ່າເລີຍກະເນາະ ໄກກໍມາໄດ້ເນາະ ເພາະວ່າອາຫານເພິ່ນນະແຊບແຮງ ເພາະວ່າເຊຟໃຫຍ່ເພິ່ນມາຕັ້ງຢູ່ນີ້ເນາະ ໃນຮ້ານ. ມີຫຍັງເນາະ ເຊຟກຳລັງເຮັດນ້ຳຍຳມັນເນາະ ເຫັນບໍ່? ໂອ້ໂຫ ໜ້າກິນ. ໂອ້ໂຫ ດູ ໂດຍຖົ່ວລິສົງໃສ່ເນາະ ນີ້ເລີຍ ໜ້າຕາກໍໜ້າກິນແລ້ວເນາະ ລົດຊາດນີ້ບໍ່ຢາກໃຫ້ເວົ້າເນາະ ເຊຟໃຫຍ່ເຮົາ. ຕອນນີ້ເຮົາກໍກຳລັງນັ່ງລໍເນາະ ເພາະວ່າເຮົາສັ່ງອັນຜັດພິກເຜົາໄປເນາະ ແລ້ວກໍ ໂອ້ ມີມ້ຽງອີກເນາະ. ຄືແບບວ່າຄັນຄິດຮອດອາຫານຢູ່ຝັ່ງໄທເນາະ ທີ່ແບບເຄີຍກິນນະນະ ກໍຕ້ອງໄດ້ມາດຸໆເດ້ເນາະ ຮ້ານນີ້ເນາະ. ໄດ້ມາແລ້ວເມນູຜັດພິກເຜົາ. ອ່ະ ມາລອງເບິ່ງ ລອງເບິ່ງເມນູຜັດພິກເຜົາເນາະ. ຄິດຮອດຄິດເຖິງ ມາໄດ້ກິນເລີຍ. ນີ້ເລີຍ ນີ້ເລີຍ ຜັດພິກເຜົາທະເລ ຜັດພິກເຜົາທະເລນີ້. ດີໃຈໄດ້ກິນອີກເນາະ. ບໍ່ພ້ຽນເນາະ ທັງໜ້າຕາ ແລະກະລົດຊາດບໍ່ມີພ້ຽນ. ແຊບເນາະ ຜັດພິກເຜົາ. ເມນູຫຍັງນີ້? ປາສາມລົດ. ດຽວໃຫ້ດູປາສາມລົດ ມາແລ້ວ ປາສາມລົດ. ຄັນເພິ່ນເຮັດຂາຍ ເພິ່ນກໍຈະຕົກແຕ່ງເປັນອີກແບບໜຶ່ງເນາະ ແຕ່ວ່ານີ້ ມື້ນີ້ເພິ່ນເຮັດບໍ່ທັນເນາະ ມື້ນີ້ເຊຟເພິ່ນເຮັດບໍ່ທັນເນາະ ພໍ່ແມ່ພີ່ນ້ອງ. ໄປລະ ເປີດຮ້ານວັນແລກລູກຄ້າເຕັມຮ້ານ. ປາສາມລົດ ປາສາມລົດ ຂອງທີ່ຄິດຮອດຄິດເຖິງ. ຜັດພິກເຜົາປາສາມລົດ ມີຫຼາຍເມນູແລ້ວ ດຽວເຮົາກໍຈະສັ່ງກິນເລື້ອຍໆອະ. ເມນູທີ່ມັກກິນທີ່ສຸດກໍຄືຜັດພິກເຜົາເນາະ ສັ່ງກິນ ບໍ່ໄດ້ກິນດົນໆ. ມື້ນີ້ຄືຊິຈະເລີນອາຫານເນາະມື້ນີ້ເນາະ. ໂອ້ ເຂົ້າເບິດຈານໜຶ່ງເນາະ ຄືຊິເບິດສອງຈານສາມຈານເດີມື້ນີ້ເດີ. ອີ່ມແລ້ວ. ອີ່ມແລ້ວ ອັນນີ້ເຮົາກໍຈະກັບແລ້ວເນາະ. ດຽວໄປໃຫ້ອັນເຈົ້າຂອງຮ້ານ ຫຼືວ່າເຊຟເພິ່ນຝາກຮ້ານກ່ອນເນາະ. ໄປ ຈັກເຊຟເພິ່ນຍັງເຮັດຫຍັງຢູ່. ອັນນີ້ເຮົາກໍຈະກັບເລີຍເນາະ. ເພິ່ນກ່ອນເນາະ ຝາກຮ້ານແດ່. ສະບາຍດີ. ອັນນີ້ເຊຟໃຫຍ່ເຮົາເນາະ ແບບເພິ່ນກໍເປັນເຊຟໃຫຍ່ຢູ່ຝັ່ງໄທພຸ້ນນະ ບາດນີ້ເພິ່ນກໍມາເປີດ ແລ້ວກໍໃຫ້ເພິ່ນຝາກຮ້ານບາດນີ້ເນາະ. ຝາກຮ້ານແດ່ເດີ ຮ້ານອາຫານບຸບເຟປູນາ ອາຫານຕາມສັ່ງ ບ້ານສີບຸນເຮືອງ ຢູ່ບ້ານສີບຸນເຮືອງ ຕິດກັບຂົວດຳ. ມີຫຼາກຫຼາຍເມນູເນາະ. ມີຫຼາກຫຼາຍເມນູ. ໜ້າຕາລົດຊາດນີ້ກະບໍ່ຕ້ອງຫ່ວງເນາະ ເພາະວ່າເພິ່ນເປັນເຊຟໃຫຍ່ເດ້ເນາະ. ໂດຍ. ອາຫານຕາມສັ່ງນີ້ກໍໄດ້ເນາະ ແລ້ວກໍເປັນພວກ ໄດ້ ອາຫານຕາມສັ່ງ ເປັນອາຫານ ເປັນກັບເຂົ້າ ເປັນກັບເຂົ້າເນາະ. ປີ້ງເປັດ ປີ້ງເປັດກໍມີນະ ພີ່ນ້ອງເນາະ. ເປັດ. ອັນນີ້ກໍຮ້ານຕັ້ງຢູ່ໃສນະເມື່ອກີ້ນະ? ຕັ້ງຢູ່ ບ້ານສີບຸນເຮືອງ ບ້ານສີບຸນເຮືອງ ແມ່ນບໍ່? ບ້ານສີບຸນເຮືອງ ເລີຍເຊໂນລົງມາ ແລ້ວກໍທາງໄປ ຜ່ານໄປປາກເຊເນາະ. ນັ້ນແຫຼະ ຄັນແບບວ່າໃຜຜ່ານໄປຜ່ານມາກໍແວ່ມາອຸດໜູນເພິ່ນໄດ້ເນາະ. ເຮົາກໍຈະໄດ້ແວ່ມາດຸໆຢູ່ ເພາະວ່າອາຫານທີ່ແບບເມນູທີ່ມັກກໍມາຢູ່ຝັ່ງລາວແລ້ວນະ. ມື້ອື່ນນີ້ເປີດຢ່າງເປັນທາງການເນາະ. ມື້ນີ້ແບບວ່າ ແບບຜູກຄໍຕໍ່ແຂນ ແບບຂຶ້ນຮ້ານໃໝ່ຊື່ໆ ມື້ນີ້ຫານະ. ເປີດວັນທີ 5 ວັນທີ 5 ເມສາເນາະ. ຮ້ານເພິ່ນກໍຕິດຖະໜົນໃຫຍ່ແບບນີ້ເລີຍ ຕົງກັນຂ້າມເນາະ ທີ່ຕົງກັນຂ້າມກັບອັນໂຮງງານນ້ຳດື່ມ. ວ່າອັນນີ້ກໍຝາກມາອຸດໜູນຫຼາຍໆເນາະ ເພິ່ນເປີດໃໝ່ ກໍມາເປັນກຳລັງໃຈໃຫ້ເພິ່ນນຳເນາະ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ກໍຝາກກົດໄລກົດແຊໃຫ້ແດ່ເດີເນາະ ແລ້ວກໍຄັນໃຜແບບຍັງບໍ່ຮູ້ເສັ້ນທາງອີ່ຫຍັງກໍເມັ້ນມາຖາມ ຫຼືວ່າທັກມາຖາມຈັ່ງຊີ້ໄດ້ເນາະ ແບບຈະໄດ້ບອກພິກັດຮ້ານໃຫ້ເດີ. ໄປ ສຳລັບຄລິບນີ້ໄປກັນເລີຍ ບາຍບາຍ ສະບາຍດີເດີ.